ສະບາຍດີ ເພິ່ນມາພໍດີມາພໍ້ເຈົ້າຂອງຖາມໄຟ ຊິຖາມເລື່ອງອ້າຍ ເລື່ອງໄຟເພິ່ນເຮັດຈັ່ງໃດອ້າຍ ຄືອັນທາງເຮືອນນ້ອງອ້ຳ ເຮືອນສາວວັນຕາ ຢາກຖາມເບິ່ງ ເຮືອນຂອງນ້ອງອ້ຳ ເຮືອນອັນນີ້ຈະພວກໂຄງການ ແມ່ນໆ ເຮັດ ທາງໃຫ້ ແມ່ນ ໄຟຟ້ານີ້ມັນຈະບໍ່ມີການຊ່ວຍເຫຼືອ ຫຼືຈັ່ງໃດກໍບໍ່ຮູ້ ແຕ່ວ່າເພິ່ນວ່າ ເພິ່ນກໍບໍ່ຮູ້ດອກວ່າໃຜມີໃຜບໍ່ມີຫັ້ນນະ ເພາະວ່າທາງໂຄງການເພິ່ນກໍບໍ່ຮູ້ ມີແຕ່ເຮົານີ້ດູແລຢູ່ໃນບ້ານນີ້ແຫຼະ ທີ່ວ່າຕໍ່ໄຟນຳເພິ່ນຫັ້ນ ເພິ່ນລະຢາກໄດ້ເສົາໄຟແຮງຕ່ຳນີ້ ເພາະວ່າໃຫ້ມັນເປັນໜຶ່ງຖາວອນເນາະ ຢາກເຮັດໃຫ້ມັນເປັນຖາວອນ ເພາະວ່າໃສ່ຫຼັກໄມ້ນີ້ມັນຫຼຸດລົງຂີ້ດອກຂີ້ດິນໝົດແລ້ວ ໂດຍໆ ຢາກເຮັດໃຫ້ພໍ່ແມ່ນ້ອງປະຊາຊົນນີ້ ໃຫ້ມັນດີ ໃຫ້ມັນຈົບ ມັນງາມ ໃຫ້ມັນຈົບງາມ ມັນຄັກ ແລ້ວຊິໄດ້ໃຊ້ຖາວອນໄປເລີຍ ວ່າຢ່າລົງຫຼັກປູນໃຫ້ ກໍເລີຍຊິເອົາອັນຫຼັກປູນໄປປ່ຽນໃຫ້ບາດນີ້ ແມ່ນ ປ່ຽນຫຼັກໄມ້ນັ້ນອອກຖິ້ມ ຈະເອົາຫຼັກປູນໃສ່ໃຫ້ ຫຼັກປູນຖິ້ມ ຄ່າໃຊ້ຈ່າຍເທົ່າໃດອ້າຍ? ຫຼັກໜຶ່ງ 5,000 ບາດ 5,000 ບາດບໍ? ໂດຍ ບໍ່ມີອັນຄ່າອື່ນບໍ? ມີຢູ່ ເພາະວ່າລົງຫຼັກແລ້ວເນາະ ຈະຍ້າຍກົງເຕີ ຫຼືວ່າຫຼັກ ສົມມຸດວ່າເຮືອນເຈົ້າສາຍບໍ່ເຖິງ ກໍຊິໄດ້ຕໍ່ໃຫ້ ອໍ ຊິຕໍ່ໃຫ້ ມັນຈະມີຢູ່ ແຕ່ວ່າບໍ່ທັນລວມກັນນີ້ ເວົ້າເລື່ອງຫຼັກກ່ອນ ແຕ່ຊິມີ ແຕ່ບໍ່ຫຼວງບໍ່ຫຼາຍດອກ ຫຼືວ່າຊິແສນໜຶ່ງ ສອງແສນ ປະມານນີ້ຫັ້ນນະ ປະມານໄວ້ວ່າຊັ້ນເຖາະ ລາຍການດຶງໂຕນີ້ ໂອ້ ໂດຍ ເອົາສາຍໄຟອຸປະກອນຂຶ້ນໄປນີ້ ມັນກໍຈະມີເນາະ ແມ່ນໆ ແລະຫຼັກນີ້ມັນຈະດຶງສາຍແມ່ໄປແບບນີ້ນີ້ ໃນບ້ານນີ້ສາຍໄຟແຮງຕ່ຳ ວ່າຊັ້ນ ສາຍໄຟແຮງຕ່ຳເນາະ ໂດຍ ຢູ່ໃນບ້ານເຮົາເນາະ ໂດຍ ຄືເອົາ ຢາກໃຫ້ມັນ ໃຫ້ເປັນຖາວອນອີກ ໂດຍ ເປັນຖາວອນເລີຍເນາະ ເວົ້າງ່າຍກໍໄດ້ ຄືວ່າຮອບນີ້ຮອບສຸດທ້າຍເລີຍ ອໍ ຮອບສຸດທ້າຍເນາະ ອໍ ຄືວ່າຈະໄດ້ຫຼັກປູນແບບນີ້ ເຫັນ ແລ້ວກໍບໍ່ໄດ້ມີແນວໃດເລີຍບາດນີ້ ເພາະວ່າທີ່ຜ່ານມາມັນກອງເດັ່ນໆຢູ່ເດ້ ມັນລົງດິນງົວ ແມ່ນໆ ຢູ່ ເຫັນຢູ່ ເຫັນຢູ່ ເຮົາໄປເລາະແຖວນັ້ນ ໂອ້ ບັດຊອດຄູ່ຊອດຄົນເລັກໆນ້ອຍໆ ໄປຈັບໄປບາຍ ເທື່ອມັນມີສາຍມັນຂາດມັນຮົ່ວ ໂອ້ ຢ້ານຄົນຕາຍອີກ ຢ້ານສາຍມັນຮົ່ວມັນຫຍັງເນາະ ມັນຕ້ອງເວົ້າເລື່ອງການໄຟຟ້າ ແມ່ນ ຮັບຜິດຊອບຈັ່ງຊີ້ນະ ເພິ່ນກໍເລີຍວ່າໃຫ້ເຮັດຕາມລະບົບລະບຽບ ໃຫ້ມັນຖືກຕ້ອງຕາມກົດໝາຍຂອງເພິ່ນ ໄລຍະນະໂຍບາຍຂອງເພິ່ນ ຄືຢາກໃຫ້ມັນເປັນຖາວອນເລີຍບາດນີ້ເນາະ ແມ່ນ ຖາວອນເລີຍ ຖາວອນເລີຍລະ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນຢາກມາ ໃຫ້ມາຖາມເຈົ້າຂອງ ອັນ ແບບເປັນຜູ້ ງ່າຍໆ ຄືແບບຮັບຜິດຊອບນະ ແມ່ນ ຮັບຜິດຊອບ ໃຜກໍເລີຍມາຖາມໃຫ້ບາດນີ້ ແທ້ກໍແມ່ນນາຍບ້ານເພິ່ນພຸ້ນແຫຼະ ຄັນເວົ້າໃຫ້ ຖືສູງສຸດເນາະ ຄືນາຍເພິ່ນພຸ້ນແຫຼະ ຂ້ອຍກໍເປັນຜູ້ເກັບກຳດູແລພາຍໃນບ້ານ ຈະດູແລເບິດທຸກຢ່າງ ແຕ່ວ່າຂ້ອຍເປັນຜູ້ເຮັດ ຂ້ອຍເປັນຜູ້ລົງເກັບເງິນຫັ້ນນະ ວ່າເຂົາຈະມອບສ່ວນໂຕນີ້ມາໃຫ້ຂ້ອຍ ກໍຂ້ອຍເຮັດ ທາງໂຄງການເພິ່ນກໍວ່າ ໃຫ້ຂ້ອຍຜູ້ເກັບໄຟຢູ່ໃນບ້ານນີ້ດູແລ ແລ້ວກໍເຮັດຈັ່ງໃດມັນຊິຖືກວິທີ ເຮັດໃດມັນຊິຈົບຊິງາມ ມັນຊິຄັກ ມັນຊິຖາວອນ ຄືມັນບໍ່ຫັກບໍ່ເພ ຕໍ່ໄປມັນຈະໄດ້ໃຊ້ແບບສົມບູນແບບຫັ້ນນະ ບໍ່ມີບັນຫາເກີດຂຶ້ນ ສົມມຸດວ່າເອົາເງິນມາໃຫ້ປຶບ ກໍຊິໄປໃຊ້ເລີຍບໍ່ ຫຼືວ່າຈັ່ງໃດ? ແມ່ນ ເພາະວ່າຊິລົງເສົາແລ້ວເດ້ ອໍ ຊິລົງເສົາ ເຈົ້າຈະເອົາເງິນມາຖອກຂ້ອຍປຶບ ຂ້ອຍຈະເອົາເສົາມາລົງປັບ ອໍ ແບບໃຫ້ເລີຍ ໃຫ້ເລີຍ ແບບໃຫ້ເລີຍເນາະ ຈ່າຍເລີຍ ເອົາງ່າຍຄືຖ້າເງິນຊື່ໆ ຖ້າເງິນຊື່ໆ ດຽວນີ້ຍັງສອງຄອບຄົວເດ້ ອໍ ຄືຍາງວັນຕາຫັ້ນ ອໍ ເນາະ ກັບນາງອ້ຳ ນາງອ້ຳນີ້ແຫຼະ ນາງອ້ຳອີນາງນະບໍ ຂອງຊ່ວຍເຫຼືອເບິດພວກນີ້ ອໍ ຂອງຊ່ວຍເຫຼືອກໍເລີຍຖ້າເພິ່ນເນາະ ໂດຍ ຖ້າເພິ່ນກ່ອນ ເພິ່ນວ່າ ຈີໜຶ່ງມາເຂົາກໍຊິບໍ່ເຂົ້າໃຈຫັ້ນນະ ອໍ ຊຸມນັ້ນກໍບໍ່ແມ່ນຄົນອື່ນດອກ ລູກຫຼານໃນເຮືອນນີ້ແຫຼະ ຢູ່ນັ້ນກໍໄດ້ ບໍ່ແມ່ນຄົນອື່ນຄົນໄກໄດ້ ບອກ ຄົນຮູ້ຈັກກັນເນາະ ບອກລູກບອກຫຼານໃຫ້ເນາະ ເພາະວ່າມັນເປັນ ໄຟມັນເປັນຂອງລັດນະ ບໍ່ແມ່ນຂອງເຮົາເອງເນາະ ບໍ່ແມ່ນຂອງເຮົາເອງ ບໍ່ແມ່ນຂອງເຮົາເອງ ເຮົາກໍຈະເຮັດຫຍັງບໍ່ໄດ້ ແຕ່ວ່າເອົາຕາມຄຳສັ່ງຂອງເພິ່ນ ຄືແມ່ນເພິ່ນສັ່ງໃຫ້ປ່ຽນກໍປ່ຽນເນາະ ແມ່ນ ຄືປ່ຽນກໍດີ ເພາະວ່າມັນເປັນເສົາໄມ້ເນາະ ແມ່ນ ແຖວເນາະ ຢາກໃຫ້ປ່ຽນເປັນເສົາດິນໄປເລີຍ ແມ່ນ ເສົາດິນ ເສົາໄຟແຮງຕ່ຳໄປເລີຍ ຈະງ່າຍ ໄດ້ແບບບ້ານນີ້ແຫຼະ ນີ້ເສົາຂ້ອຍກໍລົງຕົ້ນ 5,000 ຍັງບໍ່ໄດ້ບວກວ່າຄ່າມື ແຕ່ວ່າບວກກັນກໍຊິບໍ່ຫຼວງບໍ່ຫຼາຍຫັ້ນນະ ພະນັກງານເຮົາມາເຮັດ ມັນກໍຕ້ອງມີຄ່ານ້ຳຄ່າໃນສັງຫັ້ນນະ ກິນຢູ່ເນາະ ແມ່ນໆ ກໍບໍ່ເວົ້າດອກວ່າເລື່ອງຈ້າງນີ້ນະ ອໍ ເລື່ອງຈ້າງ ຄ່ານ້ຳຄ່າໃນຊິມາເຮັດກໍກິນນີ້ແຫຼະ ກໍມັນກໍບໍ່ນ້ອຍ ໂອ້ ເຮົາໄປນຳຮອດນາພຸ້ນເດ້ ເຮົາໄປນຳຮອດນາ ເພິ່ນວ່າ ໂອ້ຍ ຢູ່ບ້ານເພິ່ນຍັງບໍ່ອອກມາວ່າ ແມ່ນ ກໍເລີຍ ເພາະວ່າເພິ່ນໃຫ້ມາເບິ່ງໃຫ້ນະ ເພິ່ນຝາກມາຖາມມາຫຍັງໃຫ້ ເພິ່ນວ່າແລ່ນໃຫ້ແດ່ ບໍ່ ເພາະວ່າເຮົາແລ່ນມາແຕ່ນາພຸ້ນເດ້ ແລ່ນມາແຕ່ນາ ແລ່ນພີ້ເລີຍ ອ່ະ ຂອບໃຈໄດ້ເດີ ເຈົ້າ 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 ແລ່ນມາຖາມເພິ່ນຮອດເຮືອນເລີຍ ເຮືອນເພິ່ນກໍໄດ້ ຂອບໃຈ ຂອບໃຈ.